ສະບາຍດີ, ພົບກັບນົກຈາກນົກສຽມພອນ Channel ເນາະ. ພົບກັນມື້ນີ້ກັບ English is Fun ມາໃນ EP ທຳອິດເນາະ. ດຽວແນະນຳຕົວເອງກ່ອນ. ອັນນີ້ແມ່ນລູກຊາຍກົກເນາະ. ຊື່ວ່າຈັ່ງໃດ? ເລວິນ ສະບາຍດີ. ຊື່ເລວິນ ຊື່ໂຊກທະວີເນາະ. ມື້ນີ້ຈະມາຣີວິວຕົວນີ້ເລີຍ ຂອງຫຼິ້ນ ຂອງຫຼິ້ນເນາະ. ຕົວນີ້ຂຽນວ່າ Large Collection of Animals ເນາະ. ດຽວມີຈັກຕົວ ເຮົາຈະມາເບິ່ງກັນ. 11. 11 ຮູ້ໄດ້ຈັ່ງໃດ? ແກະກ່ອນລະ. ຖອກເລີຍ ຖອກເລີຍ. ນັບກ່ອນ ນັບກ່ອນ ນັບກ່ອນ. ໜຶ່ງ ນີ້ ເທົ່າໃດ? ສອງ ນັບ ສາມ ສີ່ ໂອເຄ ຫ້າ ຫົກ ມັນໂຕນີ້ເດີ ເຈັດ ແປດ ເກົ້າ 10 11 ໂອເຄ ຕົວນີ້ມີ 11 ໂຕເນາະ 11 animals. ດຽວເຮົາຈະມາເບິ່ງວ່າແຕ່ລະໂຕພາສາອັງກິດແມ່ນແນວໃດ. ດຽວແມ່ເອົາລົງກ່ອນເນາະ. ໂອເຄ ມາ ເອົາມາເລີຍ. ໂອເຄ ມາແລ້ວ ມາແລ້ວ ມາແລ້ວ. ຕົວນີ້ ຕົວນີ້ແມ່ນຫຍັງ? ຕົວນີ້ແມ່ນຫຍັງ? Elephant. Elephant. Elephant ແປວ່າ ໂຕຊ້າງ ໂຕຊ້າງນັ້ນເອງເນາະ. ດຽວໃຫ້ເບິ່ງກ່ອນ ໂຕຊ້າງເດີ. ໂອເຄ Elephant ລຽງນີ້. ມາແລ້ວ ມາແລ້ວ ໂຕທີສອງມາແລ້ວ. ໂຕຫຍັງ? Giraffe. ໂຕທີສອງແມ່ນ giraffe. Giraffe ແປວ່າໂຕຫຍັງ? ໂຕ ໂຕ giraffe ຫັ້ນແຫຼະ. Giraffe. ພີ່ນ້ອງຈະມີ ພີ່ນ້ອງຈະມີ ໂຕນັ້ນຂີ່ ໂຕທີສາມມາແລ້ວ ມາແລ້ວ ມາແລ້ວ. ຈິງໂຈ້ ຈິງໂຈ້ພາສາອັງກິດແມ່ນຫຍັງ? ຈິງໂຈ້ແມ່ນຫຍັງເອົາ? Rambutan. ຈິງໂຈ້ແມ່ນ kangaroo ເນາະ. Kangaroo. Kangaroo ຈິງໂຈ້. ໂອເຄ ມາ ໂຕນີ້ມາອີກແລ້ວ ມາອີກແລ້ວ ມາແລ້ວ. Zebra. Zebra. Zebra ແມ່ນ ມ້າລາຍ ມ້າລາຍນັ້ນເອງເນາະ. ມາ ຕໍ່ໄປ ບາດນີ້ນະ ມາອີກແລ້ວ ມາອີກແລ້ວ. ໂຕຫຍັງນີ້ນະ? ໂຕຫຍັງນີ້ນະ? ໂຕຫຍັງ? Deer. Deer. ໂອເຄ good. Deer ແມ່ນໂຕຫຍັງ? ໂຕກວາງ. ໂອເຄ deer ແມ່ນໂຕກວາງ. ຕໍ່ໄປແລ້ວ ເຂົ້າມາເລີຍໂຕນີ້ນະ. Lion. ແມ່ນບໍ່? Lion. Lion ເນາະ. Lion ແມ່ນໂຕ ສິງ. Lion ແມ່ນໂຕສິງເນາະ. ໂອເຄ ຢູ່ນຳໝູ່ເລີຍ. ຕໍ່ມາໂຕນີ້ຮູ້ບໍ່? ໂຕນີ້ນະ ໂອ້ຍ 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 ໂຕອູດພາສາອັງກິດວ່າຈັ່ງໃດ? ໂຕອູດພາສາອັງກິດແມ່ນ camel. Camel. Camel ນັ້ນເອງ. Camel. Camel. ແລະຕໍ່ມາອີກ ໂຕນີ້ແມ່ນໂຕຫຍັງ? ໂຕຫຍັງລູກຮູ້ບໍ່? ໂຕແຮດ. ໂຕແຮດ. ໂອເຄ ໂຕແຮດວິດບໍ່ເຄີຍເຫັນເນາະ. ໂຕແຮດພາສາອັງກິດແມ່ນ rhino. Rhino. Rhino ເນາະ. Rhino. ດຽວໂຟກັສກ່ອນ. ໂອເຄ rhino ຢູ່ນີ້. And ໂຕນີ້ ໂຕນີ້ມາອີກແລ້ວ. ໂຕຫຍັງນີ້? ໂຕຫຍັງນີ້? Goat. Goat. ໂອເຄ goat ແມ່ນໂຕ ແບ້. ແບ້. ໂຕແບ້ກິນຫຍັງ? ໂຕແບ້ ກິນຫຍ້າ ກິນຫຍ້າ. ໂອເຄ ໂຕນີ້ ນີ້ນະ Cow. Cow. Cow ແມ່ນໂຕຫຍັງ? ງົວ. ໂຕງົວ. ໂອເຄ ໂຟກັສແຕ່ໜ້າເລວິນເວີຍ. ໂຕສຸດທ້າຍ Hippo. Hippo ພາສາອັງກິດກໍ hippo ຫັ້ນລະເນາະ. Hippo. ໂອເຄ ດຽວໃຫ້ມາໂຟກັສກ່ອນ. ອາຮະ ອັນນີ້ແມ່ນ collection of animals ຂອງເລວິນເນາະ ຊື້ມາໃນລາຄາ 15,000 ກີບ. ບໍ່ແນ່ໃຈວ່າຊື້ໃສ ໄປຊື້ກັບພໍ່ແມ່ນບໍ່? ຊື້ກັບພໍ່ເນາະ. ໂອເຄ ຫວັງວ່າຄົງຈະເປັນປະໂຫຍດກັບນ້ອງໆທຸກຄົນເນາະ ທີ່ວ່າມັກຮຽນຮູ້ພາສາອັງກິດ. ແລ້ວພົບກັບ English is Fun ໃໝ່. ສຳລັບມື້ນີ້ຕ້ອງລາໄປກ່ອນ. ພົບພໍ້ກັນໄດ້ໃໝ່ EP ໜ້າ. ນັ່ງກ່ອນ ມາສະບາຍດີກ່ອນ. ໄວ້ ສຳລັບມື້ນີ້ ສະບາຍດີ ບາຍບາຍ goodbye goodbye see you next time.